ເອົາເລື່ອງລາວເຮົາມັນບໍ່ໄດ້ຂາດເລື່ອງນ້ຳມັນ ແຕ່ເຮົາສົ່ງໃຫ້ວ່າຮູ້ວ່າຢູ່ໄທມັນເປັນຫຍັງຫັ້ນນະ. ຢູ່ລາວເຮົາບໍ່ມີຂາດນ້ຳມັນ ເພາະວ່າລາວເຮົາມັນ ຈີນເດ້ ຫວຽດນາມເດ້ ຄືຣັດເຊຍເດ້ ຄັນເຂົາສົ່ງມາທາງເກົາຫຼີເໜືອ ກໍຈີນແມ່ນຫຍັງ ໂອ້ ຄືອັນສະເປນລາແມ່ນຫຍັງ ອັນນັ້ນອາເມລິກາໄປໂລຫຍັງ ກໍເຂົາອັນ ຄັນຊິຄ້າຂາຍນຳເຂົາກໍຂາຍດີໆ ຄັນໄປໂລຍຶດໂລປ້ຳໂລປຸ້ນເຂົາເອົາຂອງເຂົາ ເຂົາກໍຊິບໍ່ມັກ ໂອ້ ອາເມລິການັ້ນ ເພິ່ນກໍຊິສຸລະມຶກອາເມລິກາແມ່ນ. ສະນັ້ນ ໂອ້ ປະເທດໃດກໍຢາກເປັນອັນເຈົ້າຂອງຕົນເອງ ເຈົ້າຂອງປະເທດ ຜູ້ໃດຢາກເປັນອັນ ໃຫ້ຜູ້ອື່ນມາກຳອຳນາດນັ້ນ ໃນນາມອັນປະເທດຕົວເອງ. ນ້ອຍກໍໃຫຍ່ກໍຢ່າເນາະ ມີສິດໃນນຳການຄ້າການຂາຍ ອັນນັ້ນ ຄັນແມ່ນເຈົ້າໂລກ ເຈົ້າໂລກໂລປຸ້ນບໍ່ໄດ້ ປຸ້ນຊັບຂອງຜູ້ອື່ນ ປະເທດອື່ນ ກໍບໍ່ເຮັດ. ແຕ່ລາວອາດຈະບໍ່ຂາດເລື່ອງນ້ຳມັນ ບໍ່ຂາດ ເຂົາຍັງຊິຊື້ນ້ຳມັນດິບມາຜະລິດແມ່ນ ເຮົາເຊື່ອໝັ້ນຈັ່ງນັ້ນ. ຄັນເຮົາເອົາແຕ່ທາງໄທຫຼາຍຊິຂາດແທ້ ໃນນາມການຄ້າການຂາຍເນາະ ທັງຈີນ ທັງຫວຽດ ທັງໃດເປັນຕາເອົາ ກໍເອົາ. ອັນນີ້ຂໍເຮົາເຊື່ອໝັ້ນວ່າ ຄັນກຳປູເຈຍເຮັດອັນສົງຄາມກັບໄທ ອັນບາງເທື່ອໄທຈະບໍ່ຊະນະ ອັນເວລານ້ຳມັນຂາດເຂີນນັ້ນ ບໍ່ໄດ້ໄປສົ່ງໃຫ້ເຂົາ ເລື່ອງຄົນງານທະຫານ ເກັບເກນທະຫານໄປສົ່ງ ຫຼືວ່າເລື່ອງສົ່ງອາວຸດ ສົ່ງລົດກໍ່ລົດຕັ້ງ ເລື່ອງນ້ຳມູກນ້ຳມັນພາກສະໜາມ. ອັນນີ້ເພິ່ນເປັນອັນນາຍທັບພາກສະໜາມ ອັນທີ່ຄືນໍລະສິງ ແບບນີ້ແຫຼະ ໃຫ້ຈື່ຕົວນັ້ນນະ. ອັນວ່າຢ່າໃຫ້ອັນຄົນທັງ17ແຂວງນະ ບໍ່ໄດ້ເປັນນາຍທະຫານ ນາຍທັບ ທະຫານພາກສະໜາມ ໃຫ້ມັນລະມັດລະວັງແບບນີ້. ເຮົາເຫັນແບບນີ້ເດ້ ບາງເທື່ອເຂົາວ່າຖືກລອບເຂົ້າບລັອກເມືອງລາວເນາະ ລອບທຳອິດ ລອບສອງ ລອງບລັອກເມືອງໄທເບິ່ງນະ ລອງບລັອກປະເທດໄທເບິ່ງວ່າ ເຂົາມີການເມືອງ ຫຼືມີເຊື້ອເຈົ້ານະ ເຂົາຈະແກ້ໄຂຈັ່ງໃດ? ຕ້ອງບລັອກ ເພາະລາວວິກິດໜັກ ໄປອີງທັງເງິນເຟີ້ ທັງຖະໜົນຫົນທາງ ບລັອກປະເທດໄທເບິ່ງ ບັນດາຜູ້ເປັນເຈົ້າ ຫຼືວ່າບັນດານັກການເມືອງຫຼາຍພັກຫຼາຍ